ຄັນຫາກວ່າການໄຫວ້ວອນສຳເລັດ ທຸກຄົນບໍ່ມີໃຜທຸກເລີຍ ເພາະໃຜກໍໄຫວ້ວອນເປັນ ແມ່ນບໍ່? ແລະ ມີຜູ້ໃດແດ່ໄຫວ້ວອນໃຫ້ເຈົ້າຂອງທຸກ ມີບໍ່? ບໍ່ມີຈັກຄົນ ແມ່ນບໍ່? ມີບໍ່ເຮັດບຸນເຮັດທານຫຍັງ ໄຕ້ທູບໄຕ້ທຽນລົງໄປ ສາທຸ ຂໍໃຫ້ຜູ້ຂ້າທຸກຍາກລຳບາກອຶດຢາກກວ່າເກົ່າເດີ ມີບໍ່? ບໍ່ມີຈັກຄົນ ມີແຕ່ຢາກໄດ້ດີໆເນາະ ມີແຕ່ວ່າຂໍໃຫ້ອີ່ຫຍັງເພິ່ນເນາະ ຂໍໃຫ້ລ່ຳໃຫ້ລວຍ ໃຫ້ສວຍໃຫ້ງາມ ຂໍໃຫ້ຮູບສວຍລວຍຊັບ ນັບວິຊາມາລະຍາດ ຊາດຜູ້ດີມີສິນທຳນະ. ແຕ່ວ່າມັນໄດ້ບໍ່ລະ ບັດຂໍນະ? ຂໍແລ້ວບໍ່ເຮັດນີ້ ບໍ່ມີທາງຊິໄດ້ເດີ. ບໍ່ຕ້ອງເວົ້າໄກແຫຼະແມ່ອອກ ສ່ຳກິນເຂົ້ານີ້ກໍລອງໄປນັ່ງໄຫວ້ພະເບິ່ງເດີ. ມື້ອື່ນບໍ່ໜຶ້ງເຂົ້າແລ້ວໄປ ມີເຂົ້າໄວ້ກໍບໍ່ໄປມາເນາະ. ທຳມະດາລະບົບການໜຶ້ງເຂົ້າມັນຕ້ອງໄດ້ມາເຂົ້າແມ່ນບໍ່? ພຸ້ນແຫຼະ ຄັນຍັງບໍ່ທັນໄດ້ສີກໍໄປສີແຫຼະ ເຂົ້າເປືອກກໍໄດ້ເນາະ. ສີເຂົ້າ ເອົາເຂົ້າສານມາ ມາເຂົ້າ ມາໃຫ້ມັນໃນສົມຄວນ ແລ້ວກໍໜຶ້ງ ດັງໄຟແມ່ນບໍ່? ເອົາໝໍ້ໜຶ້ງມາຄ້າງ ເຊາະເຂົ້າມາໃສ່ຫວດໃສ່ມວຍ ກໍເອົາໄປໜຶ້ງຄັກແນ່ແມ່ນບໍ່? ໜຶ້ງມັນສຸກກໍຈຶ່ງເອົາມາຊອຍເຂົ້າ ປັ້ນເຂົ້າ ປ້ອນເຂົ້າປາກ ຫຍ້ຳກືນ ແມ່ນບໍ່? ຂະບວນການໃນການ ນັບແຕ່ການປຸງແຕ່ງ ການຫຸງ ການໜຶ້ງ ສຳເລັດທຸກຢ່າງ ຈົນເທົ່າເອົາປັ້ນເຂົ້າ ປ້ອນເຂົ້າປາກ ກືນ ຫຍ້ຳແລ້ວກໍກືນ ອັນນັ້ນສຳເລັດໃນການກິນເຂົ້າ. ແຕ່ຄັນວ່າ ໂອ້ຍ ມື້ອື່ນນີ້ຜູ້ຂ້າບໍ່ເຮັດດອກ ຄືດັ່ງກ່າວມານັ້ນ ຊິໄປໄຫວ້ພະ ຂໍອະທິຖານເອົາໃຫ້ອີ່ມ ໄປລອງເບິ່ງລະເດີ. ໄຫວ້ພະແລ້ວນັ່ງ ຊິເວົ້າເບິດກໍເວົ້າ ອິມິນາ ອະຣະຫັງ ອິຕິປິໂສ ພະຄະວາ ສູດຫຍັງໄດ້ ສູດໝົດຊຸແນວ ແລ້ວກໍອະທິຖານ ຫຼືວ່າປາດຖະໜາ ຕັ້ງຄວາມປາດຖະໜາ ສາທຸ ຄຸນພະພຸດ ພະທຳ ພະສົງ ຄຸນພໍ່ ຄຸນແມ່ ຄຸນຄູບາອາຈານ ເທວະບຸດເທວະດາ ສິ່ງສັກສິດໃນສາກົນລະໂລກ ມື້ນີ້ຜູ້ຂ້າຂໍປາດຖະໜາ ຂໍອະທິຖານກິນເຂົ້າ ຂໍໃຫ້ເຂົ້າມາເຂົ້າປາກຜູ້ຂ້າ ຂໍໃຫ້ຜູ້ຂ້າອີ່ມ ຂໍໃຫ້ມີເຫື່ອມີແຮງ. ນັ່ງ ບາດນີ້ນັ່ງຖ້າໃຫ້ເຂົ້າ ໃຫ້ມັນມາເຂົ້າປາກ ນັ່ງຈົນເພນ ຈົນບ່າຍ ຈົນຄ່ຳ ມັນຊິອີ່ມບໍ່? ແມ່ອອກ ໄປຫາໄຫວ້ກົກໂພ ໄຫວ້ທາດ ໄຫວ້ນັ້ນໄຫວ້ນີ້ ກົກໄມ້ກົກຕອກແຖວນັ້ນ ໂອ້ຍ ເອົາເຂົ້າມາເຂົ້າປາກຜູ້ຂ້າແດ່ ຜູ້ຂ້າຫາກບໍ່ໄດ້ໜຶ້ງໄດ້ເຂົ້າ ບໍ່ໄດ້ຫຍ້ຳ ບໍ່ໄດ້ກືນ ໃຫ້ມັນອີ່ມແດ່ຖອນ ພໍດີຊິຫິວຕາຍ ແມ່ນບໍ່? ມັນຕ້ອງກິນ ຕ້ອງໄດ້ໜຶ້ງໄດ້ຫຍັງ ເຮັດຄົບຂະບວນການ ໃນການປຸງ ໃນການແຕ່ງ ໃນການຫຸງຫາ ແລະ ຕ້ອງເອົາມືມາປັ້ນ ມັກມີແນວຄຸຍແນວຈ້ຳ ຄຸຍອີ່ຫຼີ ປ້ອນເຂົ້າຫຍ້ຳກືນລົງທ້ອງອີ່ຫຼີ ມັນຈັ່ງສຳເລັດໃນການກິນ ແມ່ນບໍ່? ບໍ່ແມ່ນຊິມານັ່ງໄຫວ້ນັ່ງນົບເອົາ ແລ້ວມັນຊິອີ່ມເອງ ບໍ່ມີທາງ.